ດິນຍຸບຢູ່ເມືອງໄຊທານີ ເນື້ອທີ່ທັງໝົດ 120,000 ຕາແມັດ, ປະຊາຊົນໄດ້ຮັບຜົນກະທົບ 19 ຄອບຄົວ ແລະ ຍັງມີເນື້ອທີ່ສ່ຽງບໍລິເວນໃກ້ຄຽງອີກ 350,000 ຕາແມັດ. ວັນທີ 22 ພະຈິກ 2025 ທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມຄະນະ ໄດ້ລົງຕິດຕາມສະພາບດິນຍຸບ ເຂດທີ່ມີການຂຸດຄົ້ນເກືອໂປຕາສ ຂອງບໍລິສັດ ຍຸຍຢວນ ເກືອໂປຕາສອຸດົມສົມບູນຈຳກັດ ບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ ເພື່ອຕິດຕາມສະພາບ ແລະ ຊຸກຍູ້ການແກ້ໄຂບັນຫາດັ່ງກ່າວ. ທ່ານ ບຸນຍົງ ສີດາວົງ ຫົວໜ້າກົມທໍລະນີສາດ ແລະ ບໍ່ແຮ່ ກະຊວງອຸດສາຫະກຳ ແລະ ການຄ້າ ໄດ້ກ່າວວ່າ ສະພາບດິນຊຸດຕົວໃນເຂດຂຸດຄົ້ນເກືອໂປຕາສ ຂອງບໍລິສັດ ຍຸຍຢວນ ເກືອໂປຕາສອຸດົມສົມບູນຈຳກັດ ໂຄງການດັ່ງກ່າວ ໄດ້ເຊັນສັນຍາໃນວັນທີ 29 ພະຈິກ 2004 ໃນເນື້ອທີ່ທັງໝົດ 7,800 ເຮັກຕາ, ເຊິ່ງໄດ້ແບ່ງອອກເປັນສອງເຂດ, ເຂດທີ 1 ມີເນື້ອທີ່ 3,000 ເຮັກຕາ, ເອີ້ນຊື່ວ່າເຂດນາຕານ, ເຂດທີ 2 ມີເນື້ອທີ່ 4,800 ເຮັກຕາ, ເອີ້ນວ່າເຂດທົ່ງມັ່ງ. ອາຍຸສັນຍາທັງໝົດແມ່ນ 30 ປີ. ກ່ຽວກັບເຫດການດິນຍຸບ, ດິນແຕກຕົວ ໃນໄລຍະເດືອນພຶດສະພາຂອງປີນີ້ມາຮອດປັດຈຸບັນ, ສະຫຼຸບໄດ້ທັງໝົດເກີດຂຶ້ນສີ່ຄັ້ງ, ເຊິ່ງມີລາຍລະອຽດຄື ຄັ້ງທີ 1 ມີສອງຈຸດຄື ຈຸດທີ 1 ເກີດຂຶ້ນໃນວັນທີ 4 ພຶດສະພາ 2025 ມີສະພາບດິນແຕກຕົວ ມີຄວາມຍາວ 70 ແມັດ, ມີຜົນກະທົບຕໍ່ເນື້ອທີ່ດິນ, ໜອງປາ, ຟາມໄກ່, ເຮືອນປະຊາຊົນພື້ນແຕກ. ສຳລັບຄັ້ງທີ 1 ເກີດຂຶ້ນຢູ່ສອງຈຸດຄື ຈຸດທີ 2 ຢູ່ກາງທົ່ງນາ, ລັກສະນະໜ້າດິນໄຮ່ນາອຽງລົງ, ບໍ່ເຖິງກັບວ່າເປັນຫຼຸມ. ຄັ້ງທີ 2 ຈຸດທີ 2 ເກີດຂຶ້ນວັນທີ 14 ກັນຍາ 2025 ມີລັກສະນະດິນຍຸບຕົວລົງເປັນຫຼຸມ, ມີຄວາມກວ້າງ 10 ແມັດ, ເລິກ 3.5 ແມັດ. ຄັ້ງທີ 3 ຈຸດທີ 3 ເກີດຂຶ້ນໃນວັນທີ 23 ຕຸລາ 2025 ມີຂະໜາດຄ້າຍຄືກັບຈຸດທີ 2, ລັກສະນະການເກີດຄວາມກວ້າງ 10 ແມັດ, ເລິກປະມານ 5 ແມັດ. ຈຸດທີ 4 ເກີດຊ້ຳຈາກຈຸດທີ 3 ເພາະວ່າຫຼັງຈາກຖົມແລ້ວ 6 ວັນ ກໍຄືວັນທີ 30 ຕຸລາ 2025 ກໍຍຸບຊ້ຳລົງໄປຕື່ມ, ມີຂະໜາດ 8 ແມັດ ແລະ ເລິກ 5 ແມັດ. ທ່ານ ສິນລະປະກອນ ພົມມະໄຊສີ ປະທານຄະນະກຳມະການປົກຄອງເມືອງໄຊທານີ ໄດ້ກ່າວມີຄຳເຫັນວ່າ ຜ່ານການລົງເຮັດວຽກກັບພາກສ່ວນກ່ຽວຂ້ອງ ແລະ ອຳນາດການປົກຄອງບ້ານ ແລະ ປະຊາຊົນເຫັນວ່າ ດິນທີ່ຍຸບຕົວມີເນື້ອທີ່ທັງໝົດ 120,000 ຕາແມັດ, ມີປະຊາຊົນໄດ້ຮັບຜົນກະທົບ 19 ຄອບຄົວ. ພ້ອມນັ້ນ ຍັງມີເນື້ອທີ່ຄວາມສ່ຽງບໍລິເວນໃກ້ຄຽງອີກ 350,000 ຕາແມັດ. ພາຍຫຼັງສົມທົບກັບ 19 ຄອບຄົວ ແລະ ພາກສ່ວນທີ່ກ່ຽວຂ້ອງຫາລືເຫັນວ່າ ກຳນົດໄດ້ຫຼັກການຊົດເຊີຍເບື້ອງຕົ້ນສອງຫຼັກການຄື ເຂດທີ່ດິນຍຸບ ປະຊາຊົນຈະຂາຍ ແລະ ບໍລິສັດເຫັນດີຊື້ເຂດດິນຍຸບ. ຫຼັກການທີ 2 ດິນທີ່ເຈື່ອນ ຫຼື ມີຄວາມສ່ຽງ ຈະເຮັດໃນຮູບແບບການເຊົ່າເປັນໄລຍະ, ເຊິ່ງຈະໄດ້ເຮັດວຽກຮ່ວມກັນໃນລາຍລະອຽດຕື່ມ. ປັດຈຸບັນ ບໍລິສັດໄດ້ວ່າຈ້າງບໍລິສັດທີ່ປຶກສາມາຢັ້ງຢືນທາງທໍລະນີຟີຊິກຢູ່ພື້ນດິນມີການປ່ຽນແປງຄືແນວໃດ ເພື່ອຊອກຂໍ້ມູນທາງວິທະຍາສາດ ເພື່ອກຳນົດມາດຕະການປ້ອງກັນບໍ່ໃຫ້ເກີດຂຶ້ນອີກ ແລະ ເປັນຂໍ້ມູນຊີ້ແຈງໃຫ້ສັງຄົມຮັບຊາບ. ການລົງຕິດຕາມຄັ້ງນີ້ ທ່ານ ມະໄລທອງ ກົມມະສິດ ໄດ້ກ່າວວ່າ ພາຍຫຼັງໄດ້ລົງຕິດຕາມສະພາບຕົວຈິງ ແລະ ຂໍເອກະພາບບັນດາຄຳເຫັນຂອງຄະນະທີ່ລົງມາໃນຄັ້ງນີ້, ໂດຍສະເພາະແມ່ນໃຫ້ກົມທໍລະນີສາດ ແລະ ບໍ່ແຮ່ ສົມທົບກັບພະແນກອຸດສາຫະກຳ ແລະ ການຄ້າ, ສະພາແຫ່ງຊາດ, ສະພາປະຊາຊົນນະຄອນຫຼວງວຽງຈັນ, ອຳນາດການປົກຄອງເມືອງ, ອຳນາດການປົກຄອງບ້ານ ແລະ ບໍລິສັດ ລົງຕິດຕາມຢ່າງໃກ້ຊິດ, ມີຄວາມເປັນເອກະພາບກັນໃນການແກ້ໄຂບັນຫາ ເພື່ອຫຼຸດຜ່ອນຜົນກະທົບ, ມີມາດຕະການເພີ່ມເຕີມ, ຕິດຕາມເຂດທີ່ມີການລາມໄປ. ສຳລັບເຂດທີ່ມີຄວາມສ່ຽງ, ໃຫ້ປະຊາຊົນຍຸຕິກິດຈະກຳ, ໃຫ້ກວດເບິ່ງລາຍຮັບທີ່ປະຊາຊົນສູນເສຍຈາກການຜະລິດມີເທົ່າໃດ ແລະ ຈະຫາກິດຈະກຳໃດມາທົດແທນ ຫຼື ຊົດເຊີຍປະຊາຊົນ, ຈັດແບ່ງເບິ່ງເຂດທີ່ມີຄວາມສ່ຽງ, ໃຫ້ສົມທົບກັບຊ່ຽວຊານປະເມີນຄືນວ່າ ການຫັນມານຳໃຊ້ເຕັກນິກໃໝ່ທີ່ທັນສະໄໝ, ເບື້ອງກະຊວງອຸດສາຫະກຳ ແລະ ການຄ້າເອງ, ນະໂຍບາຍສົ່ງເສີມນິຄົມອຸດສາຫະກຳ, ພວກເຮົາຈະເບິ່ງນະໂຍບາຍ ແລະ ຊຸກຍູ້ໃຫ້ຜູ້ປະກອບການພັດທະນາອຸດສາຫະກຳເປັນລະບົບຕ່ອງໂສ້, ເນັ້ນການປຸງແຕ່ງວັດຖຸດິບກ່ອນສົ່ງອອກ, ສ້າງໃຫ້ປະຊາຊົນໃນທ້ອງຖິ່ນໄດ້ຮັບຜົນປະໂຫຍດຫຼາຍຂຶ້ນຈາກການພັດທະນາບໍ່ແຮ່ດັ່ງກ່າວ. ໃນໄລຍະນີ້, ລໍຖ້າຊ່ຽວຊານເອກະລາດຈາກປະເທດເຢຍລະມັນ ມາເກັບກຳຂໍ້ມູນ, ມາກວດກາສຶກສາຄືນທາງດ້ານເຕັກນິກ ແລະ ມີຄຳແນະນຳ. ພວກເຮົາຄິດວ່າຈະນຳໃຊ້ກົນໄກຂອງຄະນະທີ່ລົງມາແກ້ໄຂນີ້ ໂດຍກົມທໍລະນີສາດ ແລະ ບໍ່ແຮ່ ສົມທົບກັບພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ສະພາແຫ່ງຊາດ, ສະພາປະຊາຊົນນະຄອນຫຼວງວຽງຈັນ ແລະ ອຳນາດການປົກຄອງເມືອງ, ຖ້າມີບັນຫາໃດທີ່ພວກເຮົາຄວນຈະດຳເນີນການຕື່ມ ກໍຍິນດີຮັບເອົາບັນຫາ, ຂໍໃຫ້ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ແລະ ກົມກ່ຽວຂ້ອງ ເປັນໃຈກາງລາຍງານບັນຫານີ້ໂດຍກົງ.